ສະບາຍດີບັນດາທ່ານ, ກັບມາພົບກັນອີກແລ້ວກັບຊ່ອງຢູທູບອຸ່ນແກ້ວຄົນກັບຂ່າວ. ທ່ານທີ່ເຂົ້າມາຮັບເບິ່ງຮັບຊົມກໍຊ່ວຍກົດຊັບສະຄຣາຍ ກົດໄລ້ ກົດແຊໃຫ້ແດ່ເນາະ. ບັດນີ້ ອີພີນີ້ຊິມາເວົ້າເລື່ອງວ່າ ທ່ານ ທອງລຸນ ສີສຸລິດ ປະທານປະເທດລາວ ແລ້ວກະທ່ານພົນເອກ ຈັນສະໝອນ ຈັນຍາລາດ ທີ່ເຄີຍເປັນອະດີດລັດຖະມົນຕີກະຊວງປ້ອງກັນປະເທດ, ປັດຈຸບັນນີ້ກະຍັງດຳລົງຕຳແໜ່ງຢູ່ສຳນັກງານນາຍົກລັດຖະມົນຕີ. ມີຂ່າວວ່າສອງທ່ານນີ້ຍັງບໍ່ທັນຢາກອອກບຳນານ ເພິ່ນວ່າຫັ້ນນະ. ເປັນຫຍັງຈັ່ງຄ່ອຍບໍ່ທັນຢາກອອກບຳນານ? ມັນກໍມີເຫດຜົນວ່າ ມາເບິ່ງເຫດຜົນນີ້ ກໍຄືດັ່ງທີ່ຮູ້ກັນລະບັນດາທ່ານ. ໂດຍປົກກະຕິແລ້ວກໍບໍ່ສະເພາະແຕ່ສອງທ່ານນີ້ດອກ, ໂດຍສະເພາະນັກການເມືອງຫຼາຍໆຄົນ ບໍ່ວ່າຢູ່ປະເທດລາວ ບໍ່ວ່າຢູ່ຕ່າງປະເທດກໍເຊັ່ນດຽວກັນ. ການທີ່ມີອຳນາດ ມີບາລະມີ ມັນກະເປັນສິ່ງທີ່ຄົນໄປກາບໄປໄຫວ້ ມັນກະ ຕົວເອງກະໝາຍຄວາມວ່າພູມໃຈຫັ້ນແຫຼະ. ແຕ່ໃນເວລາດຽວກັນນັ້ນ ມັນກະເປັນການເສບຕິດອຳນາດ ຈາກທີ່ມີຄົນເຄີຍກາບໄຫວ້ ມີຄົນໄປມາແລ້ວກະແຫ່ແຫນ ບໍ່ແມ່ນງ່າຍ. ມື້ໃດມື້ໜຶ່ງ ກໍຕ້ອງໄດ້ອອກຈາກຕຳແໜ່ງແຫ່ງຫົນໄປ, ອອກຈາກອຳນາດໄປ, ແລ້ວໃນເວລານັ້ນ ຄົນກໍຊິບໍ່ກາບບໍ່ໄຫວ້ຄືແຕ່ກ່ອນ, ຄົນກໍຊິບໍ່ມາແວ່ມາຢ້ຽມຄືແຕ່ກ່ອນ, ຄົນກໍຊິບໍ່ເອົາຂອງຝາກຂອງຕ້ອນ ຂອງກຳນັນ ຂອງຂວັນມາໃຫ້ຫຼາຍຄືແຕ່ກ່ອນຫັ້ນນະ. ແຕ່ສຳລັບຄົນອັນທົ່ວໄປແລ້ວນີ້ ມັນກໍຊິທຳໃຈໄດ້ຢູ່ດອກ ຄືພະນັກງານທົ່ວໄປ, ແຕ່ວ່າສຳລັບຜູ້ໃຫຍ່ຫຼາຍໆຄົນໃນລະດັບຜູ້ນຳນີ້ ມັນອາດຈະທຳໃຈຍາກແດ່ ຈາກທີ່ເຄີຍສັ່ງໃຜ ຊີ້ນົກເປັນມົກ ຊີ້ໄມ້ເປັນໄມ້ ຈັ່ງຊີ້ນະ, ສັ່ງປຶບໄດ້ປັບໂລດ ຈັ່ງຊີ້ນະ. ແຕ່ມື້ໃດມື້ໜຶ່ງ ຫຼັງຈາກອອກມາແລ້ວກໍສັ່ງໃຜບໍ່ໄດ້ຫັ້ນນະ, ມັນກໍຊິທຳໃຈຍາກຢູ່ສຳລັບບາງຄົນ. ອັນນີ້ເຂົາຮ້ອງວ່າເສບຕິດໃນອຳນາດ. ອັນນີ້ບໍ່ແມ່ນສະເພາະແຕ່ວ່າ ອັນນ່າ ບຸກຄົນທີ່ກ່າວມານີ້ເດີ ມັນໂດຍທົ່ວໄປມັນເປັນຈັ່ງຊັ້ນ. ອັນນີ້ເຫດຜົນໜຶ່ງລະ ກໍຄືເປັນທີ່ວ່າຍັງຄົງບໍ່ທັນຢາກອອກບຳນານເທື່ອ. ແລະກໍອີກເຫດຜົນໜຶ່ງ ມັນກໍອາດເປັນຍ້ອນວ່າຍັງຄົງມີລູກມີຫຼານເດ້, ມີທຸລະກິດອີ່ຫຍັງຕ່າງໆ ຍັງຄົງມີຢູ່. ກໍຕ້ອງໄດ້ຕໍ່ຫຼອກຕໍ່ລອງຫຍັງວ່າ ຄັນຂ້ອຍອອກໄປເນີ້ຍ ອັນນ່າ ແມ່ນໃຜຊິມາແທນຂ້ອຍ? ກໍຕ້ອງຕໍ່ລູກ ເອົາລູກເອົາຫຼານຂອງຕົວເອງນີ້ຂຶ້ນມາທົດແທນກ່ອນ ກ່ອນທີ່ວ່າຈະອອກໄປ. ມັນກໍເປັນທຳນອງນັ້ນ ບໍ່ວ່າຢູ່ປະເທດລາວ ກໍຢູ່ຕ່າງປະເທດ ມັນກໍເປັນເຊັ່ນນັ້ນຄືກັນ. ເຫັນບໍ່? ຕອນນີ້ນີ້ມີຂ່າວວ່າ ເຈົ້າໜ້າທີ່ ຫຼືວ່າຜູ້ທີ່ມີຕຳແໜ່ງລະດັບກຳມະການສູນກາງພັກນີ້ ກໍຢາກໃຫ້ທ່ານ ທອງລຸນ ສີສຸລິດ ປະທານປະເທດນີ້ ອອກບຳນານ ເພິ່ນວ່າກັນຈັ່ງຊັ້ນ. ພາສາການເມືອງເຂົາກໍວ່າ ກໍບີບໃຫ້ທ່ານລົງຈາກຕຳແໜ່ງຫັ້ນລະ. ແຕ່ວ່າທັງນີ້ແລະທັງນັ້ນ ຄັນຖ້າວ່າທ່ານບໍ່ອອກເດ້ ຊິເຮັດຈັ່ງໃດ? ທ່ານຍັງຢາກຢູ່ຕໍ່ອີກໜຶ່ງສະໄໝຫັ້ນນະ ມັນຊິເປັນຈັ່ງໃດອີກ? ອັນນີ້ກໍຕ້ອງຟັງກັນໄປວ່າ ຈະມີການແກ້ໄຂກັນແນວໃດ ກ່ອນທີ່ກອງປະຊຸມໃຫຍ່ຂອງພັກຊິເລີ່ມຂຶ້ນໃນປີໜ້ານີ້ ແມ່ນບໍ່? ບັດນີ້ມາເບິ່ງອີກຢ່າງໜຶ່ງ ຄົນກໍສະແດງຄວາມເປັນຫ່ວງວ່າ ທ່ານ ທອງລຸນ ສີສຸລິດ ນີ້ ອາຍຸນີ້ກໍ 80 ລະ ຊິບໍ່ເປັນອຸປະສັກບໍ່ເລື່ອງສຸຂະພາບ? ຄົນກໍຕັ້ງຂໍ້ສົງໄສຈັ່ງຊັ້ນ. ບັດນີ້ມາເບິ່ງ ຫຼາຍຄົນກໍວ່າ ໂອ້ ເວົ້າເລື່ອງສຸຂະພາບນີ້ກໍແມ່ນທ່ານ ທອງລຸນໃດ໋ ສຸຂະພາບເພິ່ນກໍຍັງແຂງແຮງໃດ໋ ກໍຖືວ່າສຸຂະພາບເພິ່ນກໍຍັງດີໃດ໋ ເບິ່ງຫັ້ນນະ ເບິ່ງທ່າທາງຂອງເພິ່ນ ເພິ່ນກໍຍັງກະປີ້ກະເປົາກະສັບກະເສມຢູ່ເດ້ ເລື່ອງສຸຂະພາບຂອງເພິ່ນນະ. ອັນນີ້ກໍຊິເປັນອຸປະສັກຢູ່ບໍ? ເລື່ອງສຸຂະພາບເພິ່ນແຂງແຮງເດ້. ບັດນີ້ ຄັນຖ້າວ່າຊິອອກບັດນີ້ລະ ອ້າວ ມັນກໍໄດ້ແຕ່ໜຶ່ງສະໄໝ ຄືທ່ານທອງລຸນນີ້ກໍຊິສູ້ຢັນກັນຫັ້ນແຫຼະ ຢູ່ທາງພາຍໃນເອງ. ເພິ່ນກໍຊິຕັ້ງຄຳຖາມມາແຫຼະ ເອົ້າ ຄົນອື່ນເດ້ຢູ່ສອງສະໄໝ ກໍຍັງຢູ່ໄດ້ ເຮົານີ້ຢູ່ສະໄໝດຽວນີ້ ກໍຢາກຢູ່ກໍໃຫ້ຢູ່ເລີຍຕິ ກໍຊິທຳນອງນີ້ບໍ. ອັນນີ້ຂ້ອຍເວົ້າເອງເດີ ຂໍອະໄພ ຄັນຜິດກໍຂໍອະໄພ. ຄືທ່ານຄຳໄຕ ສີພັນດອນນີ້ ອະດີດປະທານປະເທດນີ້ ເພິ່ນກໍຢູ່ສອງສະໄໝ ກໍ 10 ປີ. ທ່ານຈຸມມາລີ ໄຊຍະສອນນີ້ກໍຢູ່ສອງສະໄໝກໍ 10 ປີ. ມີແຕ່ທ່ານບຸນຍັງຢູ່ໄດ້ໜຶ່ງສະໄໝ ແລ້ວເພິ່ນກໍວາງມືໄປ. ບັດນີ້ທ່ານທອງລຸນນີ້ຢູ່ສະໄໝທີໜຶ່ງ ແລະ ສະໄໝທີສອງນີ້ ຢາກບໍ່ຢາກເພິ່ນກໍຊິຢາກຢູ່ຫັ້ນແຫຼະເນາະ. ອັນນີ້ກໍບໍ່ວ່າໃຜຜິດໃຜຖືກເດີ ອັນນີ້ເດີ ເອົາເວົ້າລົມສູ່ກັນຟັງ. ມັນກໍຊິເປັນແບບນີ້ ກໍຊິສູ້ຢັນກັນຈັ່ງຊີ້ແຫຼະ ເລື່ອງຕຳແໜ່ງແຫ່ງຫົນນະ. ຕອນນີ້ກໍຄືວ່າມິດໆ ແຕ່ວ່າຢູ່ພາຍໃນພັກເອງແລ້ວນີ້ ມັນກໍຟົດກັນນະ ເຂົາຮ້ອງວ່າຟົດກັນປານໝໍ້ເຂົ້າປຸ້ນແຫຼະ. ເລື່ອງນີ້ມັນຈັ່ງຄ່ອຍຮົ່ວອອກມາ ເພາະວ່ານົກມີຫູ ໜູມີປີກເດ້. ມາເບິ່ງທີ່ຜ່ານມານີ້ ບັນດາທ່ານ ເຂົາເຈົ້າຮ້ອງວ່າ ອັນນ່າ ສິງເສືອເໜືອໃຕ້ບໍ ໃນການທີ່ວ່າເວົ້າເລື່ອງໂຄງສ້າງການປົກຄອງຢູ່ລາວນີ້ ຄັນຖ້າວ່າປະທານປະເທດເປັນຄົນຢູ່ພາກໃຕ້ ນາຍົກລັດຖະມົນຕີກໍຕ້ອງເປັນຄົນຢູ່ພາກເໜືອ. ຄັນຖ້າວ່າປະທານປະເທດເປັນຄົນຢູ່ພາກເໜືອ ນາຍົກລັດຖະມົນຕີນີ້ກໍຕ້ອງເປັນຄົນພາກໃຕ້. ເພິ່ນແບ່ງຈັດສັນກັນຈັ່ງຊັ້ນເດ້. ແຕ່ວ່າສັງເກດເຫັນບໍ່ວ່າ ຄັນຖ້າວ່ານາຍົກລັດຖະມົນຕີກໍເປັນຄົນຢູ່ພາກໃຕ້ ປະທານປະເທດກໍເປັນຄົນຢູ່ພາກໃຕ້ນີ້ ມັກຈະບໍ່ຄົບເທີມນາຍົກລັດຖະມົນຕີ. ຍົກຕົວຢ່າງ ສະໄໝທ່ານບົວສອນ ບຸບຜາວັນ ເປັນນາຍົກລັດຖະມົນຕີ, ທ່ານຈຸມມາລີ ໄຊຍະສອນ ເປັນປະທານປະເທດ. ໃນເວລານັ້ນ ທ່ານບົວສອນ ບຸບຜາວັນ ກະຢູ່ບໍ່ໄດ້ຮອດເທີມ ກະຖືກກົດດັນໃຫ້ລາອອກ. ບາງກະແສຂ່າວກໍວ່າຂັດແຍ່ງກັນກັບທ່ານຈຸມມາລີ ໄຊຍະສອນ ໃນເວລານັ້ນ. ແຕ່ວ່າເລື່ອງຄວາມເປັນຈິງຈັ່ງໃດຫັ້ນກໍບໍ່ຮູ້ ແຕ່ອັນນ່າ ກະແສຫຼາຍຫາງສຽງກໍວ່າ ທ່ານບົວສອນເນຍ ກໍເຄີຍມີເຮືອນນ້ອຍເຮືອນໃຫຍ່ ອັນນັ້ນກໍບໍ່ວ່າກັນ ກໍເປັນເລື່ອງຂອງເພິ່ນ. ແຕ່ວ່າສັງເກດວ່າຜູ້ນຳກໍເຫັນຊັດເຈນຫັ້ນແຫຼະ ກໍຄ່ອນຂ້າງວ່າມີຫຼາຍຫັ້ນລະ ຜູ້ທີ່ມີເຮືອນນ້ອຍເຮືອນໃຫຍ່ ອັນນັ້ນກໍບໍ່ຂໍລົງລາຍລະອຽດຊະ. ບັດນີ້ມາເບິ່ງ ບັດນີ້ ອັນນັ້ນກໍລະນີອັນນ່າ ເລື່ອງອັນນ່າ ນາຍົກກັບຄົນພາກໃຕ້ ປະທານປະເທດກັບຄົນພາກໃຕ້ ປາກົດວ່ານາຍົກກໍຢູ່ບໍ່ໄດ້ຄົບເທີມ. ບັດນີ້ມາເບິ່ງສະໄໝທີ່ນາຍົກລັດຖະມົນຕີກໍເປັນຄົນພາກເໜືອ ປະທານປະເທດກໍເປັນຄົນພາກເໜືອ ນາຍົກລັດຖະມົນຕີກໍຢູ່ບໍ່ຄົບເທີມຄືກັນ. ຄືຍົກຕົວຢ່າງທ່ານພັນຄຳ ວິພາວັນ ກໍເປັນນາຍົກລັດຖະມົນຕີ, ທ່ານທອງລຸນ ສີສຸລິດ ກໍເປັນປະທານປະເທດ. ກໍລະນີນີ້ນາຍົກລັດຖະມົນຕີກໍຢູ່ບໍ່ໄດ້ຄົບເທີມເຊັ່ນດຽວກັນ. ມັນກໍເປັນຈັ່ງໃດ ເຫດຜົນເລິກໆ ແລ້ວມັນອາດຈະມີຫຍັງເຊື່ອງຊ້ອນຢູ່ ຈັ່ງຄ່ອຍຢູ່ບໍ່ຄົບເທີມ ໃຜໆກໍຮູ້ເນາະ. ບັດນີ້ໃນກໍລະນີນີ້ ບັດນີ້ກັບເຂົ້າມາກໍລະນີທີ່ທ່ານທອງລຸນ ສີສຸລິດ ຈະບໍ່ອອກບຳນານ ລວມທັງທ່ານພົນເອກ ຈັນສະໝອນ ຈັນຍາລາດ ຫັ້ນເນາະ. ຄັນຖ້າວ່າຄາລາຄາຊັງຈັ່ງຊີ້ເດ້ ມັນຊິຫາຈຸດໃດມາລົງໂຕ? ຄັນຖ້າວ່າໃນບັນດາກຳມະການກົມການເມືອງ ສູນກາງພັກບໍ່ສາມາດຕັດສິນໄດ້ ແລະ ກຳມະການສູນກາງພັກບໍ່ສາມາດຕັດສິນໄດ້ ຍັງຍືດເຍື້ອ ຍຶກໆໆໆ ດຶງກັນຢູ່ ໃນເວລານີ້ນີ້ ມັນມີຄວາມເປັນໄປໄດ້ສູງທີ່ວ່າຫວຽດນາມເຂົາຕ້ອງເຂົ້າມາຕັດສິນເລີຍວ່າຊິໃຫ້ໃຜເປັນ. ຫວຽດນາມຈະເປັນໂຕຕັດສິນ. ຂໍອະໄພ. ຄັນຖ້າວ່າບໍ່ສາມາດຕົກລົງ ຫຼືວ່າໄກ່ເກ່ຍອີ່ຫຍັງກັນໄດ້ ທາງຝ່າຍຫວຽດນາມຈະຕ້ອງເຂົ້າມາມີບົດບາດໃນການໄກ່ເກ່ຍວ່າຈະຕ້ອງໃຫ້ໃຜເປັນ. ຫວຽດນາມຈະເປັນຜູ້ຊີ້ເລີຍ ຈະເປັນປະມານນີ້ລະ. ບັນດາທ່ານ ກ່ຽວກັບວ່າກໍລະນີທີ່ທ່ານ ທອງລຸນ ສີສຸລິດ ປະທານປະເທດລາວ ແລະ ທ່ານພົນເອກ ຈັນສະໝອນ ຈັນຍາລາດ ຈະບໍ່ອອກບຳນານ. ແຕ່ວ່າເປັນຈັ່ງໃດນັ້ນ ກະຖ້າເບິ່ງວ່າຈະບໍ່ອອກແທ້ຫຼືບໍ່ ຫຼືວ່າຈະຍອມລົງ ກະຖ້າເບິ່ງໃນກອງປະຊຸມໃຫຍ່ທີ່ຈະມາເຖິງນີ້ເນາະ. ສຳລັບ EP ນີ້ກະລາໄປກ່ອນ ພົບກັນໃໝ່ EP ໜ້າ. ສະບາຍດີ.